ພີ່ນ້ອງເອີຍເນາະ ມາເບິ່ງວ່າຊິເບິດເທົ່າໃດ. ຖືກບໍ່? 2,600,000 ພີ່ນ້ອງເອີຍເນາະ. ນີ້ ໂອ້ ເບິດຫຼາຍເຕີບຢູ່ເດ້ນີ້ເນາະ. ສະແກນກ່ອນເນາະ. ສະແກນນີ້ພີ່ນ້ອງ ມີ QR ຢູ່ລາວວ່າເນາະ. ໂອເຄ ຈ່າຍເງິນລາວກ່ອນພີ່ນ້ອງເອີຍເນາະ. ເອົາ ຕອນນີ້ກໍມາຮອດແລ້ວພີ່ນ້ອງເອີຍເນາະ. ດຽວຖາມຕູ້ກ່ອນເນາະ. ໂດຍ ພີ່ນ້ອງເອີຍເນາະ. ສະບາຍດີຕູ້ ເອົາໄວ້ໃສ? ວົງຫັ້ນແຫຼະ ເອົາໄວ້ໃສຫວາ? ໄວ້ນີ້ ເອົາໄວ້ຢູ່ພຽງ ເອົາໄປໄວ້ພຸ້ນກໍໄດ້ຊະ. ເອົາ ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີພີ່ນ້ອງ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອຄືເກົ່າຄືເດີມເນາະພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງເຮົາກະມາທາງຮ້ານຂາຍອຸປະກອນກໍ່ສ້າງເນາະພີ່ນ້ອງເອີຍເນາະ. ກະຊິມາຊື້ວົງກົບໃຫ້ພໍ່ຕູ້ເຈັດປີເພິ່ນກ່ອນພີ່ນ້ອງເອີຍເນາະ. ກະເປັນເງິນຂອງແມ່ໃຈດີ ທີ່ວ່າຊື້ໄມ້ຊື້ຕອກໃຫ້ລາວແຫຼະເນາະພີ່ນ້ອງເນາະ. ກໍຄືແບບເງິນເຫຼືອພີ່ນ້ອງເອີຍເນາະ ເງິນເຫຼືອຈາກການຊື້ມຸງຊື້ໄມ້ເນາະພີ່ນ້ອງເອີຍເນາະ. ເຮົາກະຊິມາຊື້ວົງກົບໃຫ້ລາວພີ່ນ້ອງ. ເມື່ອກີ້ນີ້ກໍຊື້ໄປແລ້ວຕະປູເນາະ ຕະປູສາມຢ່າງພີ່ນ້ອງ ມີ 6 8 10 ພີ່ນ້ອງ ແລ້ວກະມີນັອດ ນັອດຈັບເສົານຳພີ່ນ້ອງເອີຍເນາະ ຊື້ໄປໃຫ້ລາວເນາະ. ວັນນີ້ກໍມາຊື້ວົງກົບກ່ອນ ບໍ່ຮູ້ວ່າຊິເທົ່າໃດພີ່ນ້ອງເອີຍເນາະ ເພາະວ່າເງິນທີ່ເຫຼືອກໍຄືເນາະ ຕອນນີ້ນະ ເຫຼືອ 17 ລ້ານພີ່ນ້ອງ 17 ລ້ານກັບ 100,000 ກີບພີ່ນ້ອງ. ເຮົາກໍຊື້ໄປແລ້ວກີ້ນີ້ ຊື້ໄປເບິດ 600,000 ກີ້ນີ້ພີ່ນ້ອງເອີຍເນາະ. ຊື້ໄປເບິດ 600,000 ຊື້ອັນນ່າ ຊື້ຕະປູເນາະ ແລ້ວກະນັອດພີ່ນ້ອງເນາະ ເບິດ 600,000 ກີບພີ່ນ້ອງເອີຍເນາະ. ນີ້ເບິດ 600,000 ບັດນີ້ຊິຊື້ອັນນີ້ ບໍ່ຮູ້ວ່າຊິເບິດເທົ່າໃດເນາະ. ໂອເຄພີ່ນ້ອງ ລົງໄປເບິ່ງໄປຊົມນຳກັນ. ໂດຍ ພີ່ນ້ອງເອີຍເນາະ ນີ້ແຫຼະ ຮ້ານຂາຍວົງກົບກໍໄດ້ເນາະ. ອ້າວ ໃສ ຄົນຢູ່ໃສເນາະບາດ ພີ່ນ້ອງເອີຍເນາະ. ບໍ່ມີຄົນຢູ່. ຮັລໂຫຼ ຄົນຢູ່ບໍ່? ສະບາຍດີເດີ. ອ້າວ ພີ່ນ້ອງ ບໍ່ເຫັນຄົນເນາະ. ອັນນີ້ເທົ່າໃດ? ອັນນີ້ສາມເລີຍພີ່ນ້ອງເນາະ. ສາມບານ. ໃສ ກໍບໍ່ເຫັນຄົນ. ເອື້ອຍ ໂດຍ ໂດຍ ມາເບິ່ງອັນນີ້ແດ່. ພີ່ນ້ອງເອີຍເນາະ ເຈົ້າຂອງບໍ່ຢູ່ ພີ່ນ້ອງເອີຍເນາະ. ເຈົ້າຂອງເພິ່ນໄປຫຼັງບ້ານທີ່ນີ້ ນີ້ເດ້. ບານ ພີ່ນ້ອງ ເອົາບານແບບນີ້ກໍໄດ້ ໄປໃຫ້ລາວເນາະ. ມື້ນີ້ຂົນໂຕນີ້ໄປກ່ອນ ຂົນອັນນ່າ ວົງກົບໄປກ່ອນ ພີ່ນ້ອງເອີຍເນາະ. ມື້ໜ້າດຽວຈັ່ງວ່າກັນເນາະ ພວກບານມັນເນາະ. ນີ້ ພີ່ນ້ອງເອີຍເນາະ ມີບານ ບານນ້ອຍບານໃຫຍ່ເນາະ. ອັນນີ້ໜ້າຊິປະມານ 80 ພີ່ນ້ອງ 80 ຄູນແມັດ 80 ບໍເນາະ. ມຸມນີ້ ນີ້ເດ້ ວົງປະຕູໜ້າ ເອົາຫ້ອງເນາະ ພີ່ນ້ອງ ປະຕູຫ້ອງ ປະຕູຫ້ອງເນາະ ນີ້ເດ້ ນີ້ ອັນນີ້ 50 ຄູນແມັດບໍ ຫຼືແນວໃດເນາະ. ໂຕນີ້ໜ້າຊິອັນນັ້ນຄືກັນມັ້ງເນາະ ພີ່ນ້ອງ. ໃສ ຄືບໍ່ເຫັນ ຄືບໍ່ເຫັນເພິ່ນມາ. ໂອ້ ໂຕນັ້ນໜ້າຊິເປັນຫ້ອງ ທາງເຂົ້າພີ່ນ້ອງເອີຍເນາະ. ອັນນີ້ແມ່ນແຫຼະເນາະ. ເອົາ ດຽວລໍເພິ່ນມາກ່ອນແປັບໜຶ່ງພີ່ນ້ອງເອີຍເນາະ. ໂອ້ ມີທຸກຢ່າງເດ້ພີ່ນ້ອງ ຢູ່ໃນຮ້ານເພິ່ນເນາະ ແບບວ່າລູກຕິ່ງ ຊ່ອງລົມ ນີ້ ຊ່ອງລົມກໍມີ ລູກຕິ່ງໃຫຍ່ເນາະ. ສະບາຍດີເອື້ອຍ. ໂດຍ ໂດຍ ອັນນ່າ ເຮົາຢາກໄດ້ວົງກົບນີ້ແມ. ອັນນີ້ອັນຄູນເທົ່າໃດນີ້? ອັນນັ້ນວົງຕົວນີ້ 350,000. ບໍ່ວ່າອັນນີ້ແມັດບໍ່? ແມ່ນ ແມັດໜຶ່ງ ແມັດຄູນ 5 ຄູນ 50 ບໍ່? ແມ່ນໆ. ອັນນັ້ນຄືກັນບໍ່? ຄືກັນ ຕົວນີ້ຄືກັນ. ແບບໃດ? ແບບໃດ? ບໍ່ ຊື້ໄປໃສ່ໃຫ້ເຮືອນໃຫ້ເຂົາເຈົ້າຊ່ວຍເຫຼືອຫັ້ນນະ. ເອົາແບບໃດ? ມີແຕ່ແບບນີ້ເລີຍ ມີແຕ່ແບບນີ້ເນາະ. ແມ່ນ. 300,000 ເທົ່າໃດກໍ? 350,000. ບໍ່ລົດບໍ່? ລາຄານີ້ເລີຍ ປົກກະຕິ. 350,000 350,000. ແມ່ນ. ໄອ້ໂຕນັ້ນເດ້ຊະ? ເອົາຢູ່ໃນນີ້ຕະຫຼອດ. ໂຕນັ້ນເດ້ຊະ? ໂຕໃດ? ທາງເຂົ້າ. ແມ່ນ ທາງເຂົ້າ ທາງເຂົ້າໂຕໃຫຍ່ນະ ໂຕໃຫຍ່ໃສ່ສອງບານເດ້. ຍັງແຕ່ແມັດ 20. ຮະ? ແມັດ 20. ເດີ ແມັດ 20 ບໍ່? ປົກກະຕິ ພີ່ນ້ອງເນາະ. ບໍ່ ປົກກະຕິເຂົາເຈົ້າໃສ່ແບບໃດ? ແມັດ 20 ກັບແມັດ 4. ແມັດ 20 ກໍໄດ້ ບໍ່ເປັນຫຍັງ. ແມ່ນ ລາຄາດຽວກັນ. ສູງເທົ່າໃດນີ້? 2 ແມັດ 10. 2 ແມັດ 10. ແມ່ນ. ແມັດ 9 ບໍ່ມີບໍ່? ຕັດເອົາ. ມີແຕ່ຕັດຢ່າງດຽວເນາະ. ແມ່ນ. ມີແຕ່ເຮົາຊື້ບານເອົາ ແມັດ 9. ບານແມັດ 9 ມີບໍ່? ມີແມັດ 9 ແມັດ 8 2 ແມັດບານ. ເລືອກເອົາເນາະ. ແມ່ນ. ຊິເອົາສ່ຳໃດເນາະ? ມີແມັດ 8 ແມັດ 9. ໂດຍ. ໂອເຄ ເນາະ ອັນນີ້ໜຶ່ງ. ໂດຍ. ແລ້ວກະຫ້ອງນອນ ເອົາ 80 80. 80. ຍາວກະ 2 ແມັດ ກະໄປຕັດເອົາເນາະ. ໂດຍ. ມີແຕ່ເຮົາເອົາອັນນັ້ນມັນ ເອົາບານມັນ ແລ້ວກະ ແມ່ນໆ ອັນໄປຕັດເອົາເນາະ ຕັດໂຕນີ້ ຕັດວົງມັນເນາະ. ມັນເພາະວ່າເພິ່ນເຜື່ອມາໄວ້ຢູ່ແລ້ວ ພີ່ນ້ອງເອີຍເນາະ. ອັນນັ້ນໜຶ່ງ ອັນນີ້ຫ້າເດີ ໂຕນີ້ນະ ວົງອັນນ່າ ວົງໂປ່ງອ້ຽມນະ ປະມານຫ້າອັນ. ພີ່ນ້ອງເອີຍເນາະ ອັນນີ້ເດ້ຊະເອື້ອຍ ນີ້. ບານ ແມ່ນ ມີສອງລາຄາເດ້ ໂຕນີ້ 250,000 ໂຕນີ້ 230,000. ອໍ ໂຕນີ້ແພງກວ່າເນາະ. ແມ່ນ. ເພາະວ່າມັນດີໂຕນີ້ເນາະ ມັນງາມກວ່າ. 230,000. ອໍ ໂຕນີ້ 230,000. ແມ່ນ. ລາຄານີ້ເລີຍ. ໂດຍ. ເອົາມື້ໜ້າກໍໄດ້ ດຽວມາເອົາ ເພາະວ່າມື້ນີ້ເອົາໄປສ່ຳນີ້ກ່ອນເນາະ. ພີ່ນ້ອງເອີຍເນາະ ກໍຊື້ໃຫ້ພໍ່ຕູ້ 7 ປີກ່ອນ ພີ່ນ້ອງເນາະ. ໂຕນີ້ນີ້ ເພື່ອວ່າ ຫ້າວົງເນາະ ວົງສອງປ່ອງ. ແມ່ນ ວົງສອງປ່ອງນະ ຫ້າອັນ. ບາດນີ້ວົງອັນນັ້ນ ວົງທາງ 20 ເນາະ. ໂດຍ. ໜຶ່ງ ອັນນີ້ ໜຶ່ງ ແລ້ວກໍໂຕຫ້ອງນອນໜຶ່ງ ຫ້ອງນອນໜຶ່ງ ໂຕ 80 ຄູນເທົ່າໃດ? ຄູນ 2 ແມັດ 10 ຄູນ 2 ແມັດ 10. ເອົາອັນໜຶ່ງບໍ່? ອັນໜຶ່ງ. ອັນນີ້ ເທົ່ານັ້ນແຫຼະ. ເທົ່ານີ້ບໍ່? ໂດຍ. ຕົງຢູ່ໃສນີ້? ເດ້ນີ້ ອັນນ່າ ບ້ານນີ້ນະ ບ້ານສະກີນີ້ ໃກ້ໆນີ້. ເອົາເບີເຈົ້າກໍໄດ້ ສະບາຍ. ເອົາເບີເຮົາ ຊິໄປເລີຍບໍ່ ຫຼືແນວໃດ? ບໍ່ ເອົາຂຶ້ນລົດເຮົາກໍໄດ້ຕິ. ເອົາຂຶ້ນລົດເຈົ້າບໍ່? ແມ່ນໆ ຂຶ້ນລົດເຮົາໄປໂລດ. ໃຫ້ເພິ່ນເອົາຂຶ້ນລົດໃຫ້ເຮົາ. ອ່ະ ພີ່ນ້ອງເອີຍເນາະ ເພາະວ່າລົດເຮົາກໍມີ ເຮົາໃສ່ລົດເຮົາໄປໂລດ ພີ່ນ້ອງເອີຍເນາະ ບໍ່ຍາກດອກ. ນີ້ ໃສ່ລົດເຂົ້າໄປ ນີ້ຕະປູກໍໄດ້ ພີ່ນ້ອງເອີຍເນາະ. ນີ້ ໂອ້ ມັນຍັງກັດຄໍເດ້ປາຍ. ອັນນີ້ ໄອ້ໂຕ ວົງ ແລ້ວກໍວົງແມັດ 20 ອັນໜຶ່ງ ວົງ 80 ອັນໜຶ່ງ. ອັນນີ້ ນີ້ ໂຕນີ້ຫ້າອັນ. ໂຕໃຄມາເຮັດ ບໍ່ໄຂ ໃສ່ໄປໂລດ. ແມ່ນ ກາດໄປໂລດ. ນີ້ ເອົາໂຕນີ້ເອົາລົງພື້ນກ່ອນ ບັດໂຕຍາວເຈົ້າກໍກາດໃສ່ໄປເລີຍ. ໂດຍ ເອົາໄປລອງໃສ່ລອງເບິ່ງກ່ອນ. ນີ້ມັນພໍດີເລີຍເດ້ນີ້ອ້າຍເອີຍ ເຈົ້າເອົາມາໃສ່ນີ້ພໍດີເລີຍ. ໃສ່ໂລດ ໃສ່ໄປໂລດ. ພີ່ນ້ອງເອີຍເນາະ. ນັ້ນແຫຼະ ພໍດີເລີຍຫະ ເຫັນບໍ່ ເປະ. ມີເມັດບໍ່ອ້າຍ? ໂອ້ ເດ້ຫັ້ນເນາະ. ໂອ້ຍເນາະ ຂ້ອຍກໍໄດ້ບໍ່ເຫັນແມ. ຢືມເມັດກ່ອນ. ມັນຍັງຄືຄ້ອງໄວ້ແບບນີ້ເນາະ. ແກະໂລດ ໄວ້ຂາຍ. ເອົາໄວ້ຂາຍບໍ່? ເອົາໂລດ ແກະໂລດ. ອ່ະ ພີ່ນ້ອງເອີຍ ຕອນນີ້ກະເອົາຂຶ້ນສອງ ສີ່ແລ້ວ ພີ່ນ້ອງເອີຍເນາະ ສີ່ອັນແລ້ວ ຍັງເຫຼືອອີກອັນໜຶ່ງ ພີ່ນ້ອງເອີຍເນາະ. ເພາະວ່າເຮົາຊິມາເອົາອີກລອບໜຶ່ງ ເພາະວ່າມັນບໍ່ເບິດຢູ່ແລ້ວເນາະ. ມັນເຕັງໝ່ອງໃດໝ່ອງໜຶ່ງນະ ນີ້ຂ້ອຍເບິ່ງນຳມານີ້ ຢ້ານມັນເຕັງໂຕນີ້ອ້າຍ. ເພາະວ່າອັນນັ້ນນະ ອັນລັງອັນນັ້ນຊື່ໆເດ້ ອັນນັ້ນນະ. ຢ້ານມັນຊົນກັບແວ່ນເດ້. ມີແຕ່ອັນນັ້ນແດ່ໜ້ອຍໜຶ່ງ ເຮົາເບິ່ງ ດຶງອອກມາ. ມີແນວມັດບໍ່? ມີ ຂ້ອຍເຫັນເຊືອກຂ້ອຍຢູ່ນີ້ ມີບໍ່? ຮະ? ໄປນຳເຮົາແດ່ເດີ. ໂອເຄ ໂອເຄ ໂອເຄຊະ. ເຖົ້າແກ່ບອກແລ້ວ ເອົາໄປນຳແຫຼະ ຢ້ານເຖົ້າແກ່ວ່າ ໂອ້ຍ ບໍ່ໃຫ້ລູກນ້ອງໄປນຳໂຍ. ໄປ ໄປ ເຈົ້າກໍສະບາຍ ເຈົ້າບໍ່ໄດ້. ໂອເຄ ໂອເຄ ມາ ມາ ພີ່ນ້ອງເອີຍເນາະ ມາເບິ່ງວ່າຊິເບິດເທົ່າໃດ. ຖືກບໍ່? 2,600,000 ພີ່ນ້ອງເອີຍເນາະ. ນີ້ ໂອ້ ເບິດຫຼາຍເຕີບຢູ່ເດ້ນີ້ເນາະ. ສະແກນກ່ອນເນາະ. ສະແກນນີ້ ພີ່ນ້ອງ ມີ QR ຢູ່ ເອົາວ່າເນາະ. ໂອເຄ ຈ່າຍເງິນລາວກ່ອນພີ່ນ້ອງເອີຍເນາະ. ເອົາ ຕອນນີ້ກໍມາຮອດແລ້ວພີ່ນ້ອງເອີຍເນາະ. ດຽວຖາມຕູ້ກ່ອນເນາະ. ໂດຍ ພີ່ນ້ອງເອີຍເນາະ. ສະບາຍດີຕູ້ ເອົາໄວ້ໃສ? ວົງຫັ້ນແຫຼະ ເອົາໄວ້ໃສຫວາ? ໄວ້ນີ້ ເອົາໄວ້ຢູ່ພຽງ ເອົາໄປໄວ້ພຸ້ນກໍໄດ້ຊະ. ເອົາອັນ ຫາແນວຮອງ ຫາແນວຮອງກ່ອນ ເອົາໄມ້ຮອງກ່ອນ. ນີ້ ໄມ້ ເອົາໄປຮອງກ່ອນເນາະ. ສະບາຍດີເດີ ເບິດສູ່ຜູ້ສູ່ຄົນເດີ. ສະບາຍດີອີກລອບໜຶ່ງ. ໂດຍ ເອົາໄວ້ແຄ່ນີ້ແຫຼະ. ເອົາຫຍັບໄປອີກກໍໄດ້ຕູ້ ຈັກໜ້ອຍເຈົ້າຊິໄດ້ຍ້າຍ ຈັກໜ້ອຍຍົກຂຶ້ນຊິໄດ້ຍ້າຍຫວາ. ເອົາຊິດໆ ພຸ້ນ ແລ້ວກໍເອົາອັນໄວ້. ໂອເຄ ເອົາໄວ້ບາດນີ້. ຫຍັບອີກ ຫຍັບອີກ. ເອົາຫຍັບເຂົ້າໄປອີກຕູ້. ເອົາວາງລົງບາດນີ້. ໂອເຄເນາະ. ໄດ້ຄົນງານມານຳໄດ໋ ພີ່ນ້ອງເອີຍເນາະ. ໄປ. ຫ້າອັນ ຍັງເຫຼືອອີກ ຍັງມີອີກເດ້ ຍັງບໍ່ໄດ້ເບິດເດ້. ໂອ້ ນ້ອງເຮັງເນາະ ມາຫາອັນນ້ອງຫຼ້ານ້ອຍບໍ່? ຄ່ອຍໆ ຕູ້ ຄ່ອຍໆ ຄ່ອຍໆ ເອົາ ຈັກໜ້ອຍມັນຊິຕຳ ແລ້ວມັນມີແນວແຕກ ໜັກໆ ເດ້ ໜັກໄດ໋ ໜັກໄດ໋. ຫາມເອົາກັບລູກນະ ໄຫວບໍ່? ເອົາ ໄປ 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 ເຮົາປ່ອຍແລ້ວເດີ. ພີ່ນ້ອງເອີຍເນາະ. ມີແຕ່ອັນງາມໆ ຢູ່ເດ້ພີ່ນ້ອງເນາະ. ວົງກົບຫັ້ນນະເນາະ. ອັນນີ້ເພາະວ່າເຮົາເອົາມາອັນນັ້ນພີ່ນ້ອງເນາະ ບໍ່ໄດ້ເອົາສາມອັນເນາະ ບໍ່ໄດ້ມີສາມຊ່ອງຫັ້ນນະ ມັນມີສອງຊ່ອງເນາະ. ຍັງເຫຼືອອັນດຽວບາດນີ້. ໂອ້ ໜັກພີ່ນ້ອງເອີຍເນາະ ໄມ້ນີ້ກໍໄດ້. ໂອ້ ຍັງຊິກັບໄປເອົາອີກລອບໜຶ່ງເນາະ ເພາະວ່າມັນບໍ່ໄດ້ເບິດເດ້ເນາະ ມັນໃສ່ມາແລ້ວມັນເຕັມພີ່ນ້ອງເອີຍເນາະ. ເດີ ເດີ ຕູ້ເດີ ທັບມືເດີ ເດີ ເດີ ເອົາ ໂອເຄ ເອົາ ໄຫວບໍ່? ປະແລ້ວເດີ. ເບວ ເບວ ພີ່ມາເອົານີ້ ເບວ ນີ້ ຕະປູນີ້ ເອົາໄວ້ໃສ? ເອົາໄວ້ຢູ່ອັນເຮືອນອັນນ້ອງຫຼ້ານ້ອຍກ່ອນກໍໄດ້. ນີ້ ມັນມີ ເອົາໄວ້ຢູ່ໃນນະ ເອົາໄວ້ຢູ່ໃນເຮືອນຫຼ້ານ້ອຍນະ. ນີ້ ຮະ ເປັນຈັ່ງໃດຫັ້ນນະ? ຊື້ນັອດຊື້ຫຍັງມາໃຫ້ແລ້ວລຽບຮ້ອຍແລ້ວແຫຼະເນາະ. ເອົາເຂົ້າໄປເກັບໄວ້ພຸ້ນກ່ອນກໍໄດ້ ດຽວມື້ເຮັດເຈົ້າກໍເຂົ້າໄປເອົາ. ພີ່ນ້ອງເອີຍເນາະ ໄປຊະ ເຮົາກໍໄດ້ເອົານີ້ລົງໃຫ້ມັນເບິດກ່ອນໜ້ອຍໜຶ່ງ. ເບວ ນີ້ເດີ ວາງໄວ້ນີ້ກ່ອນກໍໄດ້ອ້າຍ ດຽວເຮົາກັບໄປເອົາອັນນັ້ນກ່ອນ. ໄປເດີພີ່ນ້ອງເນາະ ລຸຍ ບາດໄປເອົາອັນນັ້ນກ່ອນ ໄປເອົາອັນວົງຕົວໃຫຍ່ມັນກ່ອນບັດນີ້ເນາະ. ຕອນນີ້ກໍມາຮອດຈອດເຖິງແລ້ວພີ່ນ້ອງເນາະ ປະຕູທາງເຂົ້າກັບປະຕູຫ້ອງນອນ. ແລະຕູ້ ໄຫວບໍ່? ມາພີ້ ເອີຍເນາະ. ໂດຍ ມາ ມາເບວ ມາຍົກຊ່ອຍກັນ. ໂອ້ ນັ້ນເດ້ ພີ່ຂຶ້ນມາເທິງພີ້. ນີ້ແມ່ຊາຍ ເດີ ເບິ່ງ ເດີ ເດີ ເດີ. ນີ້ກໍດີເດີພີ່ນ້ອງ ເດີຕູ້ເດີ. ໂດຍ. ແປັບໜຶ່ງເດີ. ເອົາ ເອົາ ຄ່ອຍໆ ຄ່ອຍໆ ຄ່ອຍດຶງໄປໂລດ ຂ້ອຍຊິຈັບຕະລຸ່ມນີ້. ດຶງໄປ ດຶງໄປ ຊຸມເຈົ້ານະ. ນີ້ໆໆ ທາງນີ້ ທາງນີ້. ອ້າຍເນາະ ອາເບວນີ້ກໍໄດ້. ໂອ້ ໄປແລ້ວພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ລົງໄປແລ້ວອັນນັ້ນເນາະ ຍັງເຫຼືອອັນໃຫຍ່ບາດນີ້ເນາະ. ປະຕູສອງບານທາງເຂົ້າຫັ້ນແຫຼະພີ່ນ້ອງ. ໄປອ້າຍ ເອົາໄປ ຄ່ອຍໆເດີ. ໂອເຄ ຈັບເດີ ຄົນລະຂ້າງເດີ. ເອົາ ເອົາຕູ້ ເຮົາປະ ເຮົາປ່ອຍແລ້ວເດີ. ໂດຍ ໂດຍ. ໂອເຄ ໄປ ໄປ. ພີ່ນ້ອງເອີຍເນາະ ນີ້ມາຄົບແລ້ວ ວົງກົບ ພີ່ນ້ອງເອີຍເນາະ. ຍັງເຫຼືອແຕ່ບານບາດນີ້ເນາະ. ບານດຽວເອົາໄວ້ມື້ໜ້າ ບານນີ້ເນາະ. ມື້ນີ້ຈັດຕົວນີ້ໄປກ່ອນເນາະ. ເອົາມ້ຽນ ເອົາມ້ຽນດີໆ ແລ້ວກໍເອົາອັນນ່າປົກມ້ຽນ. ມັນຕ້ອງເອົາໄວ້ຕ່າງຫາກແລ້ວນີ້ເຮົາວ່າ ເພາະວ່າມັນອັນນ່າເດ້ ມັນໃຫຍ່ເດ້. ມັນກວມເບິດແຫຼະ. ເອົາໄວ້ໃກ້ໆກັນກໍໄດ້ຕິຕູ້. ນັ້ນນະ ເອົາເຈົ້າຫ້ອງໄມ້ນະ ໝ່ອງໃກ້ໆນະ. ເອົາຕົວນີ້ຂຶ້ນໄປໂລດ. ຕົວນີ້ເອົາໄວ້ຢູ່ກັບພື້ນນີ້ແຫຼະ ຫຼືວ່າເຮົາເອົາອັນ ຄືວ່າແຫຼະ ມັນ ນີ້ເອົາໄວ້ແຖວໃກ້ໆກັນນີ້ແຫຼະ. ໄປເອົາ. ໂອ້ຍ ບໍ່ໄດ້ຈັບ ໂອ້ຍ. ຍາວກວ່າໄມ້ ຍາວກວ່າໄມ້ ຫາມາອີກໂຕະ ຫາໂຕະໄມ້ມາຮອງ. ບໍ່ມີອີກບໍ່ໄມ້ນະ? ເບິດເທົ່ານັ້ນບໍ່? ບໍ່ມີບໍ່? ແຖວໃດລະບາດຕູ້? ມາໂລດເບວ ເອົາມາໂລດນັ້ນນະ. ມາໂລດແຫຼະ. ມາ ໃຊ້ໄດ້ກໍເອົາມາໂລດແຫຼະ. ຕອນນີ້ເພິ່ນກຳລັງບາກເສົາຢູ່ພີ່ນ້ອງເອີຍເນາະ. ອີຫຍັງເຮົາກໍຊື້ມາໃຫ້ຄົບຮຽບຮ້ອຍແລ້ວແຫຼະເນາະ ມີແຕ່ໃຫ້ເພິ່ນລົງມືໂລດບາດນີ້. ຄົບແລ້ວ. ອາເຕ້ວບໍ່? ອໍ ມັນໃຫຍ່ເກີນໄປ ມັນກໍອັນນັ້ນໄດ໋ ຕູ້ ມັນຊິແບບອຽງໆໄດ໋ນະ. ນີ້ໆ ມາດອກກັນນີ້ ດອກກັນນີ້. ໂອ້ ຈຸເຕ ໂອ້ ຈຸເຕ. ຖອຍອອກມາ ຖອຍອອກມາ. ເອົາຄືນໄປອີກ. ນີ້ໆ ເອົາໝ່ອງນີ້ນີ້. ວາງໄວ້ບັດນີ້. ອັນເດ ມັນໃຫຍ່ກວ່າ ເຫັນບໍ່? ໂດຍ. ໄປຫາເອົາອັນໃໝ່ກໍໄດ້ຕຸ ໄປຫາເອົາອັນໃໝ່. ໃໝ່ໜ້ອຍດຽວ. ຫາອັນໃໝ່. ອັນເດນະ ນັ້ນນະ ນັ້ນນະ ເບວນະ. ໄປ ຄືປະ. ເອົາມາໂລດນັ້ນນະ ໄມ້ຕົວນັ້ນນະ ໄດ້ບໍ່? ອັນເດ ທາງອ້າຍລາວໄດ້ແລ້ວ ຢາແລ້ວ. ໄດ້ແລ້ວ ມີແຕ່ຫາແນວມາປົກມ້ຽນບາດນີ້ ຕູ້ ຫາແນວມາປົກມ້ຽນ. ເອົາອັນນີ້ປົກມ້ຽນກໍໄດ້. ອັນເດ ແພບັດນະ ແພບັດທີ່ເຮົາອັນນັ້ນໃຫ້ເຈົ້ານະ ຢູ່ເຮືອນ. ເຈົ້າກໍພັບເອົາ. ໂດຍ. ເຈົ້າພັບເອົາແລ້ວເຈົ້າກໍວາງໃສ່ເດີ ບັດແລ້ວຈັ່ງປົກມ້ຽນກໍໄດ້. ໂດຍ ໂດຍ ໂດຍ. ເອີຍ ຕົວນີ້ປົກມ້ຽນຢູ່ນີ້ ຢ້ານມັນອັນນັ້ນ ຢ້ານມັນກອບເດ້ ເພາະວ່າ ຄັນວ່າຊຸມລາວເຮັດປຸບປັບປຸບປັບແລ້ວໄວຄືຢູ່. ໂດຍ. ໃສ່ອັນນ່າ ໃສ່ວົງໃສ່ຫຍັງ ກໍຍົກຂຶ້ນມັນກໍບໍ່ອັນນັ້ນດອກພີ່ນ້ອງ ບໍ່ດົນດອກເນາະ. ຍົກໃສ່ໂລດແຫຼະເນາະພໍ່ເນາະ. ໃສ່ວົງກ່ອນແລ້ວສະບາຍ. ໃສ່ວົງກ່ອນແຮງງ່າຍແຫຼະ. ນີ້ກຳລັງອັນນັ້ນພີ່ນ້ອງເນາະ ກຳລັງບາກຢູ່ເນາະ ກຳລັງຂີດ ກໍຊິອັນນັ້ນ. ພາກັນກິນເຂົ້າແລ້ວຮຽບຮ້ອຍແລ້ວເນາະ ແລ້ວແລ້ວເນາະ. ທີ່ທາງນີ້ພີ່ນ້ອງເນາະ ຕູ້ ໂດຍ ຕູ້ ອັນນ່າ ຂໍໄມ້ນີ້ແປັບໜຶ່ງ ເຈົ້າຊິໄປເອົານະບໍ? ເອົາແພບັດບໍ? ແພບັດ. ໂອເຄ ໂອເຄ ໄປໂລດ. ດຽວເຮົາໄປເອົາແພບັດກ່ອນ. ອ້າຍເພິ່ນກຳລັງສັບໄມ້ຢູ່ພີ່ນ້ອງເນາະ. ເຮົາກໍຊິໄປຫາກິນເຂົ້າກ່ອນ. ແລ່ນວຽກໃຫ້ຕູ້ເຈັດປີແລ້ວແຫຼະ ຊື້ໃຫ້ລາວຮຽບຮ້ອຍແລ້ວ. ອັນ ກິນເຂົ້າບໍ່? ຍັງບໍ່ໄດ້ກິນເຂົ້າທ່ຽງ. ກິນແຕ່ເຂົ້າເຊົ້າ ເຂົ້າເຊົ້າຕອນ 11 ໂມງ. ເປັນຫຍັງ ເຮົາໄປກິນຢູ່ນັ້ນແຫຼະ ໃນໝ່ອງຮ້ານບ້ານດົງນັ້ນແຫຼະ ບ່ອນເຮົາກິນປະຈຳນັ້ນແຫຼະ. ເພາະວ່າມີອາຫານຕາມສັ່ງເດ້ ກິນຫຍັງກໍສັ່ງເອົາຫັ້ນນະ ພີ່ນ້ອງເອີຍເນາະ. ມື້ແລງນີ້ຄາດການວ່າແລ້ວຮຽບຮ້ອຍບໍ່ນີ້ ບາກນີ້? ພີ່ນ້ອງເອີຍເນາະ ຕອນນີ້ສັບໄດ້ຢູ່ອັນໜຶ່ງແລ້ວເນາະ ແລ້ວຮຽບຮ້ອຍ. ຍັງເຫຼືອຢູ່ແປດບາດນີ້ເນາະອ້າຍເນາະ. ອັນທີແປດກໍຄືໝ່ອງລາວເຮັດນີ້ແຫຼະພີ່ນ້ອງ. ວັນສຸກໄດ້ບໍ່? ເອົາວັນສຸກບໍ່? ວັນພະຫັດເປັນແບບໃດ? ລາວວ່າມື້ ບໍ່ ເຮົາ ດຽວເຮົາຊິເບິ່ງປະຕິທິນໃຫ້ວ່າ ມື້ນີ້ຈັກຄ່ຳຫັ້ນນະ. ສົມມຸດວ່າມື້ໃດງາມກໍຍົກໂລດນະ ບໍ່ຍາກດອກ. ລາວວ່າເບິ່ງມື້ງາມໃຫ້ແດ່ ລາວວ່າ ລາວກໍຢາກໄດ້ມື້ງາມຄືກັນ. ທາງພໍ່ຕູ້ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ນີ້ສົມຄຳຢາກໄດ້ ພີ່ນ້ອງ ນີ້ຕ້ອງແບບນີ້ເນາະ. ຄົນຢາກໄດ້ຢາກດີແບບນີ້ນະ ພີ່ນ້ອງເອີຍເນາະ. ບອກໄປເອົາແພບັດມາປົກ ລາວກໍໄປເອົາມາເລີຍ ພີ່ນ້ອງເອີຍເນາະ. ນີ້ປົກໄວ້ແບບນີ້ແຫຼະຕູ້ເອີຍເນາະ. ຄັກແຫຼະບາດນີ້ ບໍ່ເປັນຫຍັງແຫຼະເນາະ. ຝົນຖືກກະບໍ່ເປັນຫຍັງດອກ ໜ້ອຍໜຶ່ງ ພີ່ນ້ອງເອີຍເນາະ. ເອົາໄມ້ ຫຼືວ່າເອົາກ້ອນຫີນວາງໄວ້ຂ້າງບົນທັບກໍໄດ້ໜ້ອຍໜຶ່ງ. ນີ້ເດ້ຕູ້ ນີ້ກ້ອນຫີນນີ້ ມາຍຸບມາຍິບນີ້ ທັບມ້ຽນແລ້ວລະ. ໂອເຄ ເອົາ ບາດເນາະ. ຊ່າງເພິ່ນກໍເນາະ ພໍ່ນ້ອງຫຼານ້ອຍ. ຄື່ອງມືທັນສະໄໝ ບໍ່ຄືແຕ່ກີ້ ເຮັດເຮືອນແຕ່ກີ້ແຕ່ກ່ອນ ໃຊ້ເລື່ອຍເພື່ອຊິໄດ້ຕົ້ນໜຶ່ງກໍຍໍ ໂອ້ຍ ພີ່ນ້ອງເອີຍ ແມ່ນເລື່ອງງ່າຍເດ້ພີ່ນ້ອງ. ຄິວໃໝ່ເນາະ ຄິວຈະໄໝ້ຫຍັງພີ່ນ້ອງເອີຍ. ອ່ະ ໄປ ມາທີ່ຕູ້ ມາຂອບຄຸນຜູ້ໃຫຍ່ໃຈດີເພິ່ນແດ່ໜ້ອຍໜຶ່ງເນາະ ໃຫ້ທາງຕູ້ເຈັດປີເພິ່ນອວຍພອນອວຍໄຊໃຫ້ຜູ້ໃຫຍ່ເພິ່ນກ່ອນເນາະ ຈັກເລັກຈັກນ້ອຍ ພີ່ນ້ອງເອີຍເນາະ. ດຽວຕອນແລງໆ ດຽວຈັ່ງມາອັບເດດໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນອີກເທື່ອໜຶ່ງເນາະ. ນັ່ງພີ້ຕູ້ ນັ່ງມຸມນີ້ເລີຍເນາະ. ນັ່ງ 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 ນັ່ງຕູ້ ນັ່ງ ອະນຸຍາດເດີ. ຂອບໃຈຜູ້ໃຫຍ່ໃຈດີເປັນບໍ່? ອວຍພອນອວຍໄຊເພິ່ນໄດ້ບໍ່? ໂດຍ. ຂໍໃຫ້ເພິ່ນຢູ່ດີມີແຮງຫັ້ນແຫຼະ. ໂດຍ ກໍຫຼາຍ ດີໃຈມີແຮງເລີຍ ພໍ່ໃຈດີເອີຍ ໃຫ້ໂຊກໃຫ້ຫຍັງ ໃຫ້ໂຊກໃຫ້ໝານ ໃຫ້ໂຊກໃຫ້ໝານ ຫາເງິນຫາຄຳໄດ້ລວຍ. ໂດຍ ໃຫ້ລ່ຳໃຫ້ລວຍກວ່າເກົ່າເນາະ. ເກົ່າແລ້ວ. ກໍຮູ້ຢູ່ພີ່ນ້ອງວ່າລາວເວົ້າບໍ່ຄ່ອຍເປັນປານໃດ ອວຍພອນອວຍໄຊໃຫ້ຜູ້ໃຫຍ່ເພິ່ນກໍບໍ່ເປັນປານໃດ ກໍຄືຜູ້ໃຫຍ່ເພິ່ນກໍຄືຊິຮູ້ຢູ່ດອກເນາະ ພີ່ນ້ອງເນາະ. ເນາະ ເຮົາກໍເປັນຕົວແທນເນາະ ໂດຍ ຕູ້ເນາະ. ຂອບຄຸນຫຼາຍໆເດີ ຂອບຄຸນ ໂດຍ ຈາກໃຈເນາະ ຂອບຄຸນ ໂດຍ ແທນພໍ່ຕູ້ເຈັດປີເພິ່ນເນາະ ໂດຍ ທີ່ເຮັດເຮືອນເຮັດຊານໃຫ້ເພິ່ນເດີເນາະ. ຂໍໃຫ້ແມ່ ໂດຍ ຢູ່ດີມີແຮງເນາະ ໄປຕະຫຼອດປອດໄພ ຢ່າເຈັບຢ່າໄຂ້ ຢູ່ມີແຮງ ໂດຍ ລ່ຳລວຍ ລ່ຳລວຍກວ່າເກົ່າເນາະ. ໂດຍ ຫາເງິນຫາຄຳມັນລ່ຳມັນລວຍ. ໂດຍ ໄປ ເຮົາຂໍໂຕແຫຼະພີ່ນ້ອງເນາະ ໄປຫາ ໂດຍ ກິນເຂົ້າກິນນ້ຳກ່ອນເດີ. ໂດຍ ໂດຍ. ດຽວຈັ່ງຊິເຂົ້າມາໃໝ່ເດີຕູ້ເດີ. ໂດຍ. ມື້ນີ້ໄດ້ຊື້ວົງກົບມາໃຫ້ຕູ້ເພິ່ນພີ່ນ້ອງ ແລ້ວກໍຊື້ ໂດຍ ເຫຼັກຕະປູ. ໂດຍ. ຕະປູສາມແກັດ ແລ້ວກໍມີນັອດ ໂດຍ ນັອດຈັບອັນເສົາເຮືອນໃຫ້ເຈົ້າຫັ້ນແຫຼະ. ໂດຍ. ເນາະ ມາຄົບແລ້ວເດີ. ໂດຍ ໂດຍ. ເອົາໄປມ້ຽນຮຽບຮ້ອຍແລ້ວເນາະ. ໂດຍ. ໂອເຄ ສະໄປແລ້ວພີ່ນ້ອງ ໄວ້ພໍ້ກັນຄລິບໜ້າເດີ. ສຳລັບຄລິບນີ້ເນາະ ຂອບຄຸນ FC ຫຼາຍໆຄົນທີ່ຕິດຕາມເນາະ. ໄປແລ້ວ ເອົາ ສະບາຍດີຕູ້. ໂດຍ ສະບາຍດີ. ໄປ ໄປພີ່ນ້ອງ ໂດຍ.